ໜຶ່ງ ສອງ ເຮັດ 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 ມາ ໝູນ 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 ຮຶບ. ທາງກະເຈືອງນີ້ໄປຕັດກ້ວຍແບບຮັບຈ້າງບໍ່ ຫຼືວ່າກ້ວຍເຈົ້າເອງຢູ່ໃນສວນພຸ້ນ? ໂດຍ ກ້ວຍຢູ່ໃນສວນ. ເອົາ ເປັນເຄືອແລ້ວບໍ່? ກ້ວຍຢູ່ໃນສວນ. ເປັນຈັ່ງໃດ? ຊຶ້ງແທ້. ຄັນໄດ້ກິນນີ້ຊຶ້ງເດ້ລາວນີ້ເນາະ. ບໍ່ຢາກໃຫ້ໄປບໍ່? ຮະ? ຕາຍຄັກບາດນີ້ພີ່ນ້ອງເອີຍ ແລ້ວບາດນີ້. ຕາຍ ຕື່ນແລ້ວ. ໂອ້ ຜູ້ຍ່າງມາແລ້ວພີ່ນ້ອງ ເສື້ອຂາວມື້ນີ້ເນາະ. ສະມາຊ່ວງຍາມເຊົ້າເນາະພີ່ນ້ອງເນາະ ແຕ່ວ່າບໍ່ມາຍາມແລງກໍມາຍາມເຊົ້າ ແລ້ວກໍຈັ່ງຕິດຕາມວຽກງານນຳກັນອີກເນາະພີ່ນ້ອງເນາະ. ຟ້າຝົນດິນອີກຄືເກົ່າຄືເດີມມື້ນີ້ກໍພີ່ນ້ອງເນາະ. ໂອ້ຍ ຈັກມື້ໃດມັນຊິຢຸດຊິເຊົາພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ບັນຍາກາດຍາມເຊົ້າ ຢູ່ທີ່ໜ້າບ້ານຂອງທາງພະລັກນ້ອຍອີກຄືເກົ່າມື້ນີ້ກະພີ່ນ້ອງເນາະ. ເອົາ ກະວຽກງານເຮົາກະເຮັດທາງນ້ອງຄຳດີເນາະ ດຽວລໍລຸ້ນລໍຊົມນຳກັນເນາະພີ່ນ້ອງເນາະ. ມື້ວານນີ້ກະໄດ້ຖາມທາງເອື້ອຍປັນ ແລະ ທາງເອື້ອຍປັນວ່າຈະແບ່ງທີ່ດິນຂາຍໃຫ້ທາງນ້ອງຄຳດີເນາະພີ່ນ້ອງເນາະ. ແລ້ວກະເຮົາເບິ່ງທີ່ດິນທີ່ທາງກະເໝາະພີ່ນ້ອງເອີຍ ສຳລັບທີ່ດິນພື້ນນີ້ກະ ເພາະວ່າຕິດທາງອອກທາງເຂົ້າເນາະ. ແຕ່ວ່າລຸ້ນຊົມວ່າເອື້ອຍປັນລາວນີ້ຊິແບ່ງໃຫ້ເທົ່າໃດເນາະ. ແຕ່ວ່າຖ້າເປັນໄປໄດ້ນີ້ ບໍ່ຊຽງຢາກໄດ້ 20 ຄູນ 20 ເນາະ ຫຼືວ່າສຸດໜ້າດິນລາວຫັ້ນແຫຼະພີ່ນ້ອງ. ສຸດໜ້າດິນລາວໄດ້ເທົ່າໃດກະຈັ່ງ ແລ້ວກະຈັ່ງດຶງລົງໜ້າຍາວເນາະ ວ່າໄດ້ 20 ແມັດນະພີ່ນ້ອງເອີຍ. ເອົາງ່າຍຊະເນາະ ພໍໄດ້ປຸກເຮືອນ ແລ້ວກະອະນາຄົດຂ້າງໜ້າກະ ລາງເທື່ອແບບວ່າຄອບຄົວເຂົາເຈົ້າໄປທາງອື່ນທາງໄກບໍ່ໄດ້ ກໍພາກັນມາປຸກຢູ່ນຳກັນຫັ້ນນະພີ່ນ້ອງ ຫຼັງສອງຫຼັງກໍວ່າກັນໄປເນາະພີ່ນ້ອງເນາະ. 20 ຄູນ 20 ນີ້ກໍຖືວ່າກວ້າງຢູ່ດອກເນາະພີ່ນ້ອງເນາະ. ເອົາ ແລ້ວຈັ່ງວ່າຈັ່ງຄຸຍນຳກັນເນາະ. ມາເບິ່ງທາງຜູ້ບ່າວນ້ອຍກ່ອນບາດນີ້ພຸ້ນ. ເປັນຈັ່ງໃດເນາະ ກິນເຂົ້າກິນນ້ຳແລ້ວບໍ່? ຟ້າຝົນຕົກລິນ ມື້ວານນີ້ຢູ່ກັບພໍ່ ມື້ວານນີ້ເຈີຊຶກໜັກເລີຍ ລັກເຮັດພີ່ນ້ອງເອີຍ. ມື້ນີ້ຢູ່ກັບແມ່ມື້ນີ້ເນາະ. ເອົາ ໃສ່ ເຮັດ ນີ້ຕ້ອງເຮັດຄອບໄວ້ແບບນີ້ພີ່ນ້ອງເອີຍ ເຮືອນທາງນ້ອງອອນ. ເພາະວ່າເດັກນ້ອຍຫຼາຍເຮືອນລາວນະ ຖ້າເຮົາຄອບໄວ້ແບບຊີ້ມັນກະ ຫຼືວ່າເຮັດຕັ້ງຂຶ້ນແລ້ວເຮັດປິດໄວ້ເລີຍກໍຍັງດີ. ຈັກປ່ຽນຫຼືຍັງ ອັນນັ້ນກໍຍັງບໍ່ທັນໄດ້ໄປເບິ່ງຢູ່ພີ່ນ້ອງ ເພາະວ່ານີ້ກໍບໍ່ໄດ້ເຂົ້າໄປ. ໃສ ເອົາຕຽງຄືໄປໄວ້ຂ້າງນອກພຸ້ນຫັ້ນນະ ກໍບໍ່ມີໝ່ອງນັ່ງແລ້ວນີ້ ບໍ່ ຮະ ເບິ່ງເດີ ດຽວລຸງຊິໂຈມຊ່ອຍແປັບໜຶ່ງ. ສະບາຍດີກ່ອນ ສະບາຍດີລຸງ ສະບາຍດີກ່ອນ. ສ້າງວິກຳຍັງໄວ້ໃຫ້ລຸງ ໃຫ້ພໍ່ມື້ວານນີ້. ນານໆທີເອົາລູກລາວວ່າ ມາເຈີຊຶກເລີຍມື້ວານນີ້ ເຕັມໝົດເລີຍ ທັງເຮືອນ ທັງໜ້າບຽງ ທັງໃນເຮືອນ. ໂອ້ຍ ຊະ ເຮັດກະບາບລາວ. ເບິ່ງເດີ ເບິ່ງເດີ ມາໂຈມຕຽງພີ້ກ່ອນ ມານັ່ງກ່ອນ. ໂທ້ ອ່ະ ມາ ເບິ່ງເດີ ເອົາອັນນີ້ຊື້ມາຝາກພີ່ນ້ອງເອີຍ ຈະບໍ່ເອົາເປັນຂະໜົມ ເອົາເປັນກັບເຂົ້າ ມື້ນີ້ມາຝາກ ໄດ້ກິນເຂົ້າເນາະ. ອ່ະ ໜຶ່ງ ສອງ ເຮັດ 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 ມາ ໝູນ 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 ຮຶບ. ຫັນຜ້າມາເຊັດບາດນີ້ ພໍໄດ້ນັ່ງໄປ. ຜ້າໂຕໃດທີ່ຊຸມເຈົ້າບໍ່ໄດ້ໃຊ້ຫັ້ນແຫຼະ. ພະລັກ ເຮີ້ຍ ເຊົາແລ້ວບໍ່ຕາຜາກນະ? ບໍ່ ເຊົາແລ້ວ. ໂອ້ ມົດແດງດິນຫຼາຍແທ້ນີ້ນ້ອງຮັງ. ຟັງເດີນີ້ ມົດແດງດິນຫຼາຍຊ້ຳ. ໄປຫຼິ້ນຫຍັງລອງເທົ້ານະ ເອື້ອ ໂອ້ຍ ເປື້ອນ. ຄົນບໍ່ມີແນວຫຼິ້ນ ຫຼິ້ນລອງເທົ້າໄປທົ່ວທີບທົ່ວແດນນີ້ ຜູ້ດຶກໄປລະບາດນີ້. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວເນາະ. ເອົາ ເຊັດນະ ພໍໄດ້ນັ່ງ. ມື້ນີ້ພໍ່ບໍ່ຢູ່ມື້ນີ້ເນາະ ໄປອັນເສຍຫຍ້າບໍ່? ໄປຕັດກ້ວຍ ໄປຕັດກ້ວຍ. ເອົາລູກມື້ດຽວແລ້ວວ່າ ລູກກັນ ເຮັດສ້າງວິກຳໃຫ້ໜັກເຕີບແລ້ວ. ຮັລໂຫຼ ເວົ້າຢູ່ ຮັລໂຫຼ ຮັລໂຫຼ. ເອົ້າ ມາແລ້ວແມ່ນີ້ ເອົ້າ ປ້ອນປ້າລຸງແມ່ນີ້ ເອົ້າ ມາ. ຮັລໂຫຼ ຮັລໂຫຼ ບໍ່ກິນນົມເດີມື້ນີ້. ປ້າ ມົດຫຼາຍແທ້ນີ້ເນາະ ມົດເຕັມເລີຍ. ປ້າໂທ້ ພີ່ນ້ອງເອີຍ ໄປຫັ້ນລະ ນັ່ງເບິ່ງກ່ອນກໍໄດ້. ນອນບໍ່ຜູ້ນ້ອຍຫະ? ນອນຫຼິ້ນຢູ່ອູ່ຫັ້ນບໍ່? ໃຜໄດ້ຢູ່ຫຼິ້ນລາວບໍ່ໄຫ້ເນາະ ບໍ່ໄຫ້ບໍ່ຮ້ອງ. ເປັນຈັ່ງໃດ ເສຍຫຍ້າແລ້ວລະບໍ່? ຍັງ ຍັງຫຼາຍຢູ່ບໍ່? ໂດຍ ຍັງຫຼາຍ. ດຸດໆ ມາພີ້ ມານີ້ມາ. ສະບາຍດີ. ດຽວເດີ ເອົາບໍ່ ຈັກຄຳບໍ່? ບໍ່ມີແຮງເນາະ ແລ້ວຈັ່ງເອົາໄວ້ປ້ອນລາວ. ອ່ະ ຖິ້ມກ່ອນນຳມືນະ ຖິ້ມກ່ອນໂຕນີ້. ເອົາ ປັນມືກ່ອນ. ຂອບໃຈ ຂອບໃຈ ຂອບໃຈລຸງອະ ໃຈ ຂອບໃຈ. ເອົາ ເອົານ້ອງ ເອົາ ເອົາມັດໄວ້ເດີ ໃຫ້ເດີ. ມັດໄວ້ແລ້ວກະອັນ ເອົາໄວ້ປ້ອນລາວຍາມທ່ຽງ. ໄປ ຮຶບ ນັ່ງກ່ອນ ນັ່ງກ່ອນ. ຄ່ອຍຄ້ຽວໄດ້ ໄດ້ດອກຊີ້ນມັນຍັງອ່ອນຢູ່ເນາະ. ອັນຫຍ້ານີ້ຍັງຫຼາຍຢູ່ເນາະ. ແຕ່ວ່າງາມຢູ່ບໍ່ເຂົ້າ? ເຂົ້າງາມ ແຕ່ຫຍ້າມັນຮົກ ແຕ່ຫຍ້າຮົກ. ໂດຍ. ໂອ້ ເຮົາຕ້ອງເຄຍຫຍ້າໃຫ້ໄດ້ເດ້ໂຕນີ້ເນາະ. ໂດຍ. ຖ້າວ່າເຄຍຫຍ້າບໍ່ໄດ້ນີ້ຈົບໂລດເດ້ ເຂົ້າໄຮ່ນີ້ ຈົບເຂົ້າໄຮ່ ເພາະວ່າ ໜຶ່ງມານີ້ເຂົ້າໄຮ່ນີ້ມັນຊິສຸກໄວເນາະ. ໂດຍ. ແລ້ວກໍຫຍ້າກໍຊິຮົກອີກ. ໂອ້ ລຳບາກເດ້ພີ່ນ້ອງ ບໍ່ຄືເຂົ້ານາເດ້. ເຂົ້ານານີ້ມັນເປັນໄຮ່ນາ ແຕ່ມັນຫຍ້າບໍ່ຄ່ອຍມີປານໃດ. ໂດຍ. ໝາກແຕງເດ້ ໝາກສາລີເປັນຈັ່ງໃດ? ໂອ້ຍ ຮະ? ບໍ່ມີ ໝົດ. ເອົ້າ ຄືວ່າໄປກັບບໍ່ຈຽງຕອນນັ້ນ ຄືວ່າກຳລັງເລີ່ມເປັນຫຼາຍ. ໂດຍ ຫຼາຍຕອນນັ້ນນີ້ມັນນັ້ນແດດນັ້ນ. ຂອງປູກຂອງຝັງແລ້ວພີ່ນ້ອງເອີຍ ຢູ່ ໂດຍ ສວນໝ່ອງອັນນ່າທີ່ເຮົາໄປເບິ່ງນຳກັນຕອນນັ້ນແຫຼະ. ແຕ່ວ່າມັນບໍ່ເປັນໝາກຊັ້ນບໍ່? ໂດຍ. ໂອ້ ເປັນຈັ່ງໃດ ຄືວ່າ ຄືກຳລັງເລີ່ມ ຄືກຳລັງຊົງສີເປັນໝາກເປັນຫຍັງ ໝາກສາລີ ໝາກແຕງນະ. ເພາະວ່າໝາກແຕງມັນຕາຍໝົດແລ້ວ. ໂອ້ ໝາກອັນນັ້ນເດ້ ໝາກສາລີ ເຂົ້າໂພດນີ້ເດ້? ໂດຍ ຍັງລະ. ອັນນັ້ນພໍໄດ້ ບາດມັນນັ້ນກໍພໍໄດ້ກິນເນາະ. ໂດຍ ແຕ່ໝາກແຕງນະຕາຍເບິດແລ້ວ ຕາຍເບິດ. ເອີຍ ແຕ່ມັນແຫ້ງ ຕາຍ ມົດ ອຶບ ແມ່ມົດນີ້ ກັດໄດ້ນີ້ ແມ່ນີ້ ມັນສົ່ງເຈົ້ານີ້ ພໍຫາສະເປມາສີດໂລດ ຂອງຫັງນີ້. ໂດຍ. ຜູ້ ບໍ່ໄດ້ຊາຍ ອໍ ເຫາະ ມັນເຕັມໝົດເລີຍ ຍັງນີ້ ກັດນີ້ ແຂ້ງນ້ອຍນີ້ ຈິບ ຈິບ ແຕ່ວ່າ ຮຶບ ຄ່ອຍຄ້ຽວ ຄ້ຽວເອົາຄວາມນົວ. ອັນນີ້ ກຳລັງຊິເລີ່ມເຊົາແລ້ວກໍເປັນອີກແລ້ວນີ້. ແຜນີ້ບໍ່ເຊົາ ແບບພໍຊິເຊົາແລ້ວກໍຕໍ່ອີກ ພໍຊິເຊົາແລ້ວກໍຕໍ່ອີກ. ອັນນ່າ ທາງກະເຈືອງນີ້ໄປຕັດກ້ວຍແບບຮັບຈ້າງບໍ່ ຫຼືວ່າກ້ວຍເຈົ້າເອງຢູ່ໃນສວນພຸ້ນ? ໂດຍ ກ້ວຍຢູ່ໃນສວນ. ເອົ້າ ເປັນເຄືອແລ້ວບໍ່? ກ້ວຍຢູ່ໃນສວນຕະກີ້ນັ້ນ. ຄືວ່າກ້ວຍອັນນັ້ນ ຕອນບໍ່ຊຽງໄປເລາະເບິ່ງ ຄືບໍ່ໄດ້ຄ່ອຍງາມປານໃດ. ກ້ວຍໝ່ອງໃດ? ໝ່ອງທີ່ແບບນີ້ ແບບນີ້ແຫຼະ. ຢູ່ພຸ້ນບໍ່? ໂດຍ. ເອົ້າ ຫຼືວ່າໝ່ອງໄຮ່ເກົ່າພຸ້ນບໍ່? ໂດຍ. ອໍ ໝ່ອງໄຮ່ເກົ່າ ໝ່ອງຫຍັບຂຶ້ນໄປພຸ້ນອີກເນາະ. ໂດຍ. ອໍ ຊັ້ນວ່າໂຕນັ້ນນະງາມຢູ່ ຊັ້ນໂຕນັ້ນນະ. ໄປຕັດກ້ວຍມາຂາຍ. ໂດຍ. ຍັງບໍ່ທັນໄດ້ມາບໍ່? ຍັງບໍ່ທັນໄດ້ມາ. ໂອ້ ໄດ້ຈັກຮອບແລ້ວມື້ນີ້ເນາະ. ທາງກະເປື້ອນຊ້ຳ ແລ້ວກະ ໂອ້ ຂັບລົດນີ້ຄັນບໍ່ແຂງ ຄັນບໍ່ນັ້ນນີ້ລົ້ມເຈັບເດ້. ໂດຍ. ອັນຕະລາຍເດ້. ຄືວ່າແຂ່ງແລ້ວ ຄືວ່າກໍຍັງບໍ່ທັນໄດ້ເຊົາຄັກບໍ່? ໂດຍ ຍັງບໍ່ທັນໄດ້ເຊົາ. ຄືວ່າລຸຍຄັກແທ້. ໂດຍ. ຈັ່ງວ່າບາດເຈັບນັ້ນອີກແລ້ວ. ລາວໄປຕັດມື້ຄືນນີ້ ນີ້ລາວໄປແກ່ ໄປຕັດກ້ວຍນະ? ໂດຍ. ຕັດໄວ້ມື້ຄືນນີ້? ໂດຍ. ป๊າດ ດີກີດີນີ້ເຫັນວຽກ ໄປຕັດມື້ຄືນນີ້ ແລ້ວກໍຕອນເຊົ້າແລ້ວໄປແກ່. ໂດຍ. ຄັນວ່າໄປຕັດ ຄັນວ່າເຮົາໄປຕອນນີ້ ແລ້ວກໍຕັດຕອນນີ້ ແລ້ວຢ້ານບໍ່ທັນຊັ້ນບໍ່? ໂດຍ ຢ້ານບໍ່ທັນ. ໂອ້ ສະແດງວ່າກ້ວຍນີ້ເປັນຫຼາຍເດ້ນີ້ເນາະ. ກໍບໍ່ຮູ້ແຫຼະ. ແຕ່ວ່າໂລກໍບໍ່ຄ່ອຍແພງປານໃດເນາະ ກ້ວຍກໍ ໂດຍ ລາຄາຖືກພີ່ນ້ອງເອີຍ ກ້ວຍບໍ່ປານໃດ. ເຄືອໜຶ່ງນີ້ເຕັມທີ່ນີ້ປະມານ 20 ພັນນີ້ຍັງວ່າໄດ້ລາຄາດີແລ້ວ ເຄືອໜຶ່ງ. ໂດຍ. ນີ້ເຕັມທີ່ກໍເຜີໆບໍ່ຮອດຊ້ຳ. ຄັນວ່າກ້ວຍງາມກໍຊິໄດ້ຢູ່. ໂດຍ. ຄັນວ່າມັນບໍ່ງາມນີ້ກໍບໍ່ໄດ້ຄືກັນໄດ໋ ກ້ວຍກໍ ນີ້ກໍຄືກັນ. ກ້ວຍແບບບໍ່ໄດ້ງາມ ກ້ວຍແຕ່ເກົ່ານັ້ນ. ແຕ່ວ່າກ້ວຍມັນບໍ່ງາມກໍຍາກແລ້ວລາຄາເນາະ. ເປັນວ່າໝາກໃຫຍ່ໆແບບຕຶງໆແນ່ນີ້ ຫ້ວຍ ເຄືອໜຶ່ງກໍຊິໄດ້ຢູ່ 30 ພັນ. ໂດຍ. ປະມານ 30 ບາດ ຫຼື 40 ນີ້ແຫຼະພີ່ນ້ອງເອີຍ ເຄືອໜຶ່ງ. ບໍ່ແມ່ນເປັນບີເດ້ພີ່ນ້ອງເອີຍ ເຄືອໜຶ່ງນະ ເຄືອໃຫຍ່ໆ ເຄືອແບບນີ້ ຄືດັງຂອງຂ້າງເຮືອນນ້ອງອອນນີ້ ແບບນີ້ແຫຼະນີ້. ຫົກອີກແລ້ວ ອັນນີ້ລາວກໍເນາະ. ໂດຍ. ໂອ້ ຫາກະທາງກິນນີ້ ເປັນລົມແລ້ວນ້ອງອອນນີ້ ເມື່ອຍແລ້ວລາວ ແລ່ນໜ້າແລ່ນຫຼັງ. ຈັກຊິໄປຫາໜໍ່ໄມ້ມາຂາຍແດ່ ຈັກຊິຂາຍໝາກພິກໝາກພາຍແດ່ລາວກະ ມາເບິ່ງສວນມັນຫົກອຶຄືອີກ. ໂອ້ ບໍ່ເມື່ອຍບໍ່ທໍ້ນີ້ໜັກເຕີບແຫຼະເນາະ. ຈັກຢູ່ຫຼືບໍ່ມື້ນີ້ກະທາງນ້ອງອອນ ເບິ່ງນີ້ຢ້ານບໍ່ຢູ່ແລ້ວພີ່ນ້ອງ. ຊ່ວງບ່າຍພຸ້ນນະ ຊິເຂົ້າໄປຢ້ຽມຢາມລາວໃໝ່ອີກ. ອັນວ່າເລື່ອງທາງສີເຮົາກະໃຫ້ຊ່າງເພິ່ນມາເບິ່ງນະ ເພິ່ນ ໂອ້ ພີ່ນ້ອງເອີຍ ເພິ່ນກະເວົ້າຢາກແພງແດ່ຈັກໜ້ອຍເນາະ ກະເລີຍ ເພາະວ່າສີເຮົາທາແບບທຳມະຊາດຫັ້ນນະພີ່ນ້ອງ ໃສ່ລູກກິ່ງທຳມະຊາດ. ມີແຕ່ວ່າເບິ່ງກ່ອນ ມີແຕ່ວ່າເຮົາຊິທາເອົາເອງເທົ່ານັ້ນແຫຼະຊະພີ່ນ້ອງເອີຍເນາະ. ດຽວຊິເບິ່ງນຳກັນ ດຽວຊິໃຫ້ຖາມທາງນ້ອງສອນກ່ອນ ຖ້າທາງນ້ອງສອນວ່າງກະຊິທານຳກັນ. ຄ່ອຍທາ ເພາະວ່າ ແລ້ວກໍບໍ່ເຊັ່ນກໍຊິເບິ່ງນະ ທາມື້ເລັກມື້ນ້ອຍນະພີ່ນ້ອງ ເພາະວ່າມັນກະບໍ່ຫຼາຍປານໃດດອກ. ຖ້າມື້ແລກນະ ເຮົາທາລອງພື້ນໄວ້ກ່ອນ ແລ້ວມື້ທີສອງມາ ແລ້ວຈັ່ງລົງສີຈິງນະ. ແຕ່ວ່າເຮັດລໍໃຫ້ມັນຝົນເຊົາຄັກໆກ່ອນ ໂຕນີ້ມັນຍັງບໍ່ໄດ້ພີ່ນ້ອງເອີຍ. ມັນບໍ່ໄດ້ດອກໂຕນີ້ນີ້ ດຽວທາມາກະຝົນສາດເຂົ້າໄປນີ້ກະປຽກຄືເກົ່າ. ແຕ່ລໍກ່ອນ ລໍໃຫ້ມັນອັນນີ້ກ່ອນເນາະ. ວຽກງານທາງບ້ານນ້ອງປັອບກະຊ່າງເພິ່ນກະຢາກມາແຫຼະພີ່ນ້ອງ ແຕ່ວ່າຝົນກະຍັງຕົກຢູ່ ແຕ່ວ່າຊະລໍຝົນຄືກັນ. ອັນນີ້ ມື້ນີ້ກະດິນເບິດມື້ແລ້ວນີ້ ຕາມທີ່ເວົ້ານີ້ ແຕ່ບໍ່ຮູ້ວ່າມັນຊິດິນແຮງຫຼືດິນຄ່ອຍເນາະ. ເອົາ ແລ້ວກະລໍລຸ້ນລໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ເປັນຈັ່ງໃດ ຊຶ້ງແທ້? ຮະ ຄັນໄດ້ກິນນີ້ຊຶ້ງເດ້ລາວນີ້ເນາະ. ໂດຍ. ນົມລາວກໍເປັນແນວໃດ ກິນຢູ່ບໍ່? ລາວກິນ. ກິນມື້ລະຈັກກ່ອງ? ມື້ລະໜຶ່ງກ່ອງ. ເວົ້າ ກິນມື້ລະໜຶ່ງກ່ອງ ຄືກິນໜ້ອຍແທ້? ບໍ່ໜ້ອຍ ລາວກິນຕອນໜຶ່ງກ່ອງລະໝົດຄືນເລີຍ. ຕອນເຊົ້າ ແຕ່ເຊົ້າມານີ້ກິນນະບໍ່? ຕອນເຊົ້າລາວບໍ່ກິນ. ລາວກິນມີແຕ່ກາງຄືນ. ອໍ ຄັນຊິເວົ້າກະຕອນເຊົ້ານີ້ລາວກິນເຂົ້າເນາະ. ໂດຍ. ກາງຄືນນີ້ກິນນົມແລ້ວນອນ. ກິນນົມແລ້ວນອນ. ແມ່ນບໍ່? ຮະ ເອີຍ ຖິ້ມ ຕົກລະ ປັດ. ອາບແລ້ວບໍ່ນ້ຳ? ດຽວອາບນ້ຳເດີ ອາບນ້ຳເດີເນາະ ອາບນ້ຳ. ອ້າຍ ເປັນຈັ່ງໃດ? ຂົນຕາຍັງຍາວແທ້ເນາະ. ໂດຍ ຍາວ. ຍາວຄືພໍ່ບໍ່ ຄືແມ່? ບໍ່ ເຮົາບໍ່ໄດ້ຍາວ. ເຈົ້າກໍບໍ່ໄດ້ຍາວປານໃດເນາະ. ໂດຍ. ຂົນຕາເປັນສັ້ນໆ ຢ້ານຄືອາເຈືອງ. ໂດຍ. ວ່າອາເຈືອງນີ້ຂົນຕາຍາວເດ້. ນີ້ລະ ປາດໂທ້ ລູກແມ່ນາງເອິງຄືກັນ. ຕາມັນຍາວຄືກັນ. ອັນນ້ອງເອິງເນາະ. ໂດຍ ນ້ອງເອິງຂົນຕາຍາວເດ້ພີ່ນ້ອງ. ອັນນີ້ກໍເບິ່ງໃນປານຜູ້ຍິງບໍ່? ເຊັດແດ່ປາກນະ ເຊັດປາກ ເຊັດປາກ. ມີແຮງບໍ່? ຍິ້ມ ສະແດງວ່າມີແຮງນີ້. ອ້າຍ ສະບາຍ. ເປັນວິນພີ່ນ້ອງ ວິນຫົວນີ້ ເອົ້າ ແຂ້ວລາວອອກຫຼາຍແລ້ວ ແຂ້ວລາວເນາະ. ຍິ້ມແລ້ວເຫັນແຂ້ວຄົກ. ກຳລັງເລີ່ມຫັດເວົ້າດຽວນີ້ເນາະ. ໂດຍ. ເອີ້ນ ອັນນ່າ ເອີ້ນຊື່ແມ່ໄດ້ລະບໍ່? ລາວໄດ້ຊື່ເອີ້ນ. ເອີ້ນຊື່ແມ່ນີ້ ເອີ້ນສ່ວນຫຼາຍເອີ້ນແບບໃດ? ເອີ້ນແບບນັ້ນ ແບບເວລາກັບແມ່ລາວເວົ້າ. ຮ້ອງເປັນພາສາລາວບໍ່? ໂດຍ ແລ້ວກໍແມ່. ສອນເປັນພາສາລາວກໍໄດ້ເນາະ ສອນໃຫ້ລາວ ຮ້ອງແມ່. ອັນພໍ່ໄດ້ຊະ? ພໍ່ລະບໍ່ຮູ້ ພໍ່. ພໍ່ນີ້ຍັງບໍ່ທັນໄດ້ເອີ້ນ. ໂດຍ. ເອີ້ນຢູ່ ເອີ້ນແມ່ຢູ່ ເອີ້ນແມ່ຢູ່ ແມ່ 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 ແມ່. ຈັກໜ້ອຍກໍເວົ້າແລ້ວນີ້. ໂດຍ. ປະມານ ໂອ້ ຊິເຂົ້າປີແລ້ວເດ້ເນາະ. ປີສອງປີນີ້ກໍນັ້ນແຫຼະ. ມື້ນີ້ບໍ່ໄດ້ສ້າງວິກຳໄວ້ບໍ່ມື້ນີ້? ບໍ່. ບໍ່ມີບໍ່? ໂດຍ. ຍັງ ຕ້ອງຢູ່ນຳແມ່ແຫຼະ ອັນຮູ້ເດ້ເນາະ. ໂອ້ ເວລາປວດຖ່າຍປວດທ້ອງຫັ້ນນະ ແມ່ນະຊິຈົມລົງມາເຂົ້າຫ້ອງນ້ຳ. ອັນນີ້ກໍຢູ່ກັບພໍ່ ພໍ່ບໍ່ຮູ້. ພໍ່ບັດພໍ່ບໍ່ຮູ້ແດ່ ມື້ວານນີ້ບັດຈັກຊິເບິ່ງຜູ້ນ້ອຍຫັ້ນແດ່. ບັດອອກມາໂລດເຕັມເບິດເລີຍພີ່ນ້ອງເອີຍ ທັງເຮືອນ. ເອີຍ ອໍ ມີຫຍັງເດ້ ລາວຊິວ່າເດ້ເນາະ. ໃສ ຫອມ ເຍີ້ມແລ້ວ ຢາກຫຼັບແລ້ວບັດນີ້. ເຈືອງຢ້ານລາວເຈັບ ລາວເຈັບຕີນແຫຼະ. ບໍ່ຕ້ອງຄ່ອຍມາຄ່ອຍໄປເດ້ເນາະ. ໂດຍ. ອັນວ່າຕີນນີ້ ຄັນວ່າມັນຍັງບໍ່ ຄ້າຍໆວ່າຖ້າແຜໃຫຍ່ມັນກໍຊິນານເຊົາ. ໂດຍ. ກັບໜຶ່ງມາເຮົາໄປວຽກຕະຫຼອດແດ່. ໄປວຽກ ກັບໜຶ່ງມາກໍຖືກນ້ຳຖືກຫຍັງອີກເນາະ. ໂດຍ. ມັນບໍ່ເຊົາງ່າຍເດ້. ກັບຢ້ານມີເສດໄມ້ເສດຫຍັງຕົກຄ້າງ ບໍ່ໄດ້ມີບໍ່? ບໍ່ຮູ້ນຳລາວແຫຼະ. ຫາກຖາມຢູ່ມື້ວານນີ້ ອັນນ່າ ລາວວ່າບໍ່ໄດ້ມີ ລາວວ່າ. ໂອ້ ອາລົມດີແທ້ເນາະ. ລົດນ້ອຍນະບໍ່ມີເນາະ? ລົດນ້ອຍມີແຕ່ອ້າຍຊື້ເທົ່ານັ້ນ. ບໍ່ ອັນລົດລາວນັ່ງຫຼິ້ນເດ້ນະ? ບໍ່ມີ. ລຸງເຫັນຢູ່ມື້ນັ້ນນະ ຢູ່ບ້ານ ຈັ່ງໃດ ຢູ່ບ້ານດົງເຮົານີ້ກໍມີຢູ່ລົດ ແບບວ່າຄືລົດມໍເຕີໄຊ ລົດຢາງຫັ້ນນະ ອັນທີ່ວ່ານະ ມົດກັດຕີນແລ້ວຫະ. ຖອດລົດຮອງເທົ້າ. ແມ່ນບໍ່? ພໍໄດ້ນັ່ງເນາະ ນັ່ງເປາະນີ້ ນັ່ງຫຼິ້ນນະ ເຮັດຢູ່ ນັ່ງລົດ ອັນເພິ່ນຮ້ອງວ່າລົດຢາງຫັ້ນແຫຼະ. ໂດຍ. ກຳລັງຢາກຫຼິ້ນເດ້ນີ້. ນະ ແລ້ວແວະເຂົ້າມາຊ່ວງຍາມເຊົ້າພີ່ນ້ອງເອີຍ ອັນສ່ວນຫຼາຍກໍຈະມາຍາມເຊົ້ານີ້ແຫຼະ ມາກັບພະລັກ ແລ້ວກະຊ່ວງແລງໆນີ້ ຢ້ານບໍ່ເຊັງ ຢ້ານບໍ່ມີເວລາ. ຊິໄປໃສ? ໄປຫາຕັດຜົມເດີ ຈັກມື້ເດີ ຜົມຍາວອີກແລ້ວນີ້ ບໍ່ໄຫວແລ້ວນີ້. ນອນ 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 ບໍ່ຈັບນີ້ ບໍ່ຈັບ ນອນ ນອນ. ເຄີຍກ່ອມນອນເທື່ອໜຶ່ງເດ້ນີ້ ນອນຫຼັບຄາແບມືເລີຍ. ເອົາ ນັ່ງກ່ອນ ເອົາ ຈັກໜ້ອຍກໍຊິໄປປ້າອີກແລ້ວເດ້ນີ້ເນາະ. ແຕ່ວ່າລາວແພງນ້ອງລາວໄດ໋ຜູ້ນີ້ເນາະ. ແພງນ້ອງແບບບໍ່ຮ້າຍເດ້ພີ່ນ້ອງ. ເຫັນນ້ອງນີ້ກໍແພງເດ້ເພິ່ນນີ້ ມັກອຸ້ມ ມັກຫອມນ້ອງ. ແມ່ນຫຍັງ? ໃຊ້ເລັບມືນີ້ຄືຍາວແທ້ນີ້. ປ້າ ເລັບມືນີ້ໂຫດແທ້ນີ້ ໃຫ້ແມ່ຕັດໃຫ້ເດີແບບນີ້ ຕັດເດີ ຕັດເດີ. ນີ້ເບິ່ງແດ່ນີ້ ນີ້ງາມບໍ່ນີ້ ດຳແທ້ ມັນງາມຢູ່ບໍ່ມືເຈົ້ານີ້? ເອີຍ ນີ້ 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 ເຫັນບໍ່ນີ້ ສີກເດ້ນີ້ ເລັບມືສີກເດ້ນີ້. ໂອ້ຍ ຈັກໜ້ອຍໄຫ້ເດ້ນີ້ ຊີ້ນມັນ ເລັບມືມັນສີກລົງຖືກຊີ້ນນີ້. ອັນເດ້ ດຶງເດ້ນີ້. ເອົາ ກັນໄກໄດ້ມີຫຼືວ່າກັນໄກ? ບໍ່ມີ ຍັງບໍ່ທັນໄດ້ຊື້. ເຫັນບໍ່ນີ້? ເຮົາຊື້ແຕ່ນັ້ນເພແລ້ວ. ກັນໄກໄດ້ມາຕັດເລັບໃຫ້ລາວນີ້ ມືສີກເບິດແລ້ວນີ້ນະ. ນີ້ຕີນນີ້ ຕີນຍັງໄຄຢູ່ນີ້ ເລັບມືນີ້ຍາວແຮງ ເພາະວ່າມັນນັ້ນ ມັນຍາວແລ້ວມັນສີກ ມັນເຈັບ. ມີຫຍັງ? ໜຶ່ງ ຢອກກ່ອນເດີ ກ່ອນຊິໄປເດີ. ໂອ້ຍ ເອົາ ໄປ ໂອເຄ ບາຍບາຍ ເອົາ ລຸງໄປວຽກກ່ອນ ບາຍບາຍ ບາຍບາຍ ບາຍບາຍ. ຂອບໃຈທາງປ້າລຸງເດີ ມື້ວານນີ້ທີ່ຝາກນົມມາໃຫ້ເນາະ ມື້ວານມື້ກ່ອນນີ້. ຫຼາຍໆເດີ. ເອົາ ດຽວກັນ ອັນນັ້ນດອກເນາະ ໄດ້ເຖິງເຕີບຢູ່ດອກ ເພື່ອຊິເບິດເນາະ. ເອົ້າ ບໍ່ຢາກໃຫ້ໄປບໍ່? ຮະ ຕາຍຄັກບາດນີ້ພີ່ນ້ອງເອີຍ ແລ້ວບາດນີ້. ຮະ ອ່ະ ຢືນ ຈຶກ ໄປອອກກຳລັງກາຍເດີ. ລະວັງແຕ່ປີນບັນໄດຫັ້ນແຫຼະເນາະ. ໂດຍ ຕົວນີ້ແຫຼະສຳຄັນ. ຍັງພະລາດມາໂດນ ໂອ້ຍ ແພງແລ້ວ. ເອົາ ນ້ອງຮາງຫັ້ນແຫຼະ ອັນລາທາງພີ່ນ້ອງກ່ອນເນາະ. ໂດຍ ດຽວຊິໄປວຽກຕໍ່ອີກກ່ອນພີ່ນ້ອງເອີຍ. ພຸ້ນລະ ຄັນວ່າຊ່ວງແລງໆມາກໍ ຄັນວ່າທັນກໍດຽວຊິເຂົ້າມາຢ້ຽມຢາມອີກເທື່ອໜຶ່ງ. ໄປເດີ ບາຍບາຍ. ປ້າ ຕູດປຽກເລີຍ ຕູດປຽກເລີຍ. ໄປກ່ອນ ໄປປ້າກ່ອນເດີ. ອ່ະ ບາຍບາຍ ບາຍບາຍ. ໄປແລ້ວ ໄປແລ້ວ. ລະ ດຽວກໍນອນລະພີ່ນ້ອງເອີຍ ຕື່ນມາກະ ໜ້າອັນນີ້ກໍຈັ່ງວ່າພີ່ນ້ອງເອີຍ ເພິ່ນກໍບອກເພິ່ນຢູ່ ນ້ອງເພິ່ນວ່າງກໍໃຫ້ເພິ່ນຕັດອອກ ອັນນີ້ມັນຍຸງມັນຈັ່ງບໍ່ຫຼາຍ. ຈັກຕັດຫຍ້າໃສ່ແອດໆ ສອງສາມບາດນີ້ກໍແປນແລ້ວພີ່ນ້ອງເອີຍ. ໄປ ຫັ້ນແຫຼະເນາະ ແວະມາຢ້ຽມຢາມຖາມຂ່າວອັບເດດ ແລ້ວກະພູດຄຸຍແຕ່ລະເຂດ ແຈ້ງພີ່ແຈ້ງນ້ອງນຳກັນອີກເນາະ. ພາພີ່ນ້ອງໄປຕິດຕາມເບິ່ງນຳກັນອີກເນາະ. ມື້ນີ້ກະເຮົາກະໜ້າຈະຕິດຕາມເຂດທາງນ້ອງຄຳດີພີ່ນ້ອງເອີຍ ແລ້ວກະທາງແມ່ນ້ອງເອິງນຳອີກຄືເກົ່າຫັ້ນແຫຼະເນາະ. ກະເພາະວ່າແຕ່ລະເຂດນີ້ກະ ໂອ້ຍ ພີ່ນ້ອງເອີຍເນາະ ຊິເວົ້າຈັ່ງໃດ ເປັນກຳລັງໃຈ ແລ້ວກະລຸ້ນຊົມເບິ່ງນຳກັນອີກເນາະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ.